ເດີມື້ນີ້ເນາະ. ນ້ອງສອນໄປທາງໃດແລ້ວພໍ່? ເທິງມັນໄປຈັກວຽກທາງ ບາງເທື່ອຢູ່ສວນມັນມັນເອງເພິ່ນ. ໂອ້ ຍັງໄປສວນມັນ ຍັງບໍ່ທັນມາຢູ່ນີ້. ໂດຍ. ເນາະ. ໂຕ ພີ່ນ້ອງເອີຍເນາະ. ເອົາ ມາຮອດບ້ານຮອດເຮືອນຂອງນ້ອງສອນ ພະເອກສອນລາມເລີຍເດີ ພີ່ນ້ອງເອີຍເນາະ. ບັນຍາກາດຕອນແລງໆ ມື້ນີ້ ຄຳລູກ ຄຳນ້ອງສອນເພິ່ນເອົາເມຍນີ້ ຈະມີເງິນແຕ່ງໃຫ້ເພິ່ນຢູ່ບໍ່ພໍ່? ນີ້ກໍງົງແຫຼະ ພໍ່ນີ້ຈັກຈະຫາແນວໃດຈັ່ງໄດ້ເງິນນີ້. ໃຫ້ລາວຫາແຕ່ງເອງເນາະ. ໃຫ້ລາວແຕ່ງ. ຖາມແດ່ພໍ່ ອັນ ຫຼາຍຄູ່ຫຼາຍຄົນກໍວ່າ ພໍ່ນີ້ລູກເມຍເສຍໄປແຕ່ດົນແລ້ວ ຄືບໍ່ເອົາເມຍວ່າຊັ້ນ. ເປັນຫຍັງກໍພໍ່ຄືບໍ່ເອົາ? ຍ້ອນຫຍັງ? ຍ້ອນເຮົາຮັກແພງລູກ ເຮົາຢ້ານລູກທຸກຍາກ ເຮົາຢູ່ຜູ້ດຽວກໍໄດ້ ເຮົາລ້ຽງລູກແຕ່ຍັງນ້ອຍ ອາຍຸແຕ່ 3 ຂວບ. ອໍ ເຖິງວ່າໃຫຍ່ ຢ້ານທຸກລູກ. ອາຍຸແຕ່ 3 ປີເນາະ ເມຍເພິ່ນເສຍໄປນີ້ເນາະ. ມັນຍັງອາຍຸມັນ ໂອ້ຍ ຍິງກັນນີ້ນະ. ກອດຫົວເຂົ່ານີ້ຫາແມ່ມັນ ແມ່ມັນຕາຍແລ້ວ. ພໍ່ແມ່ໄປໃສໂລດ. ປ້າບໍ? ໂອ້ ມີສາມສີ່ສີ ຫ້າສີເນາະ. ເຈົ້າ. ເຮົາວ່າຢາກໄດ້ສີເປືອກມັງຄຸດຫັ້ນນະເຈົ້າ ແດງ ແດງເຂັ້ມຫັ້ນນະ. ເອົາຈັກແຜ່ນ? ປະມານ 55 ແຜ່ນເອື້ອຍ ໄດ້ບໍ່? ໄດ້ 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 ມີເລີຍຢູ່ຮ້ານ. ມີຢູ່ຮ້ານເລີຍບໍ່? ພີ່ນ້ອງເອີຍເນາະ ເປີດພາບມາທາງພີ້ ພໍ້ກັບຕູ້ພໍ່ນ້ອງສອນ ພີ່ນ້ອງເອີຍ ນອນອຸ່ນບາດນີ້ເນາະ. ກຳລັງອຸ່ນເຂົ້າເຢັນບໍ່ຕູ້ພໍ່? ໜຶ້ງເຂົ້າບໍ່? ໂດຍ. ເນາະ ສະບາຍດີພໍ່. ສະບາຍດີ. ໂທ້ ພີ່ນ້ອງເອີຍເນາະ ບັນຍາກາດຕອນແລງໆ ພີ່ນ້ອງເອີຍ ແດດອ່ອນໆ ມື້ນີ້ເນາະ ທາງພໍ່ຕູ້ເພິ່ນໜຶ້ງເຂົ້າຖ້າ ພີ່ນ້ອງເອີຍເນາະ. ມີຫຍັງກິນແລງມື້ນີ້ພໍ່? ແຕ່ອັນຈ້ຳແຈ່ວ. ຈ້ຳແຈ່ວອີກແລ້ວ. ໂອ້ຍ ພີ່ນ້ອງເອີຍເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເດີ ມື້ນີ້ເນາະ. ນ້ອງສອນໄປທາງໃດແລ້ວພໍ່? ເທິງມັນໄປຈັກວຽກທາງ ບາງເທື່ອຢູ່ສວນມັນມັນເອງເພິ່ນ. ໂອ້ ຍັງໄປສວນມັນ ຍັງບໍ່ທັນມາຢູ່ນີ້. ໂດຍ. ເນາະ. ໂຕ ພີ່ນ້ອງເອີຍເນາະ. ເອົາ ມາຮອດບ້ານຮອດເຮືອນຂອງນ້ອງສອນ ພະເອກສອນລາມເລີຍເດີ ພີ່ນ້ອງເອີຍເນາະ. ບັນຍາກາດຕອນແລງໆ ມື້ນີ້ ພີ່ນ້ອງເອີຍເນາະ ມາກໍບໍ່ພົບບໍ່ພໍ້ນ້ອງເພິ່ນຊ້ຳ. ນ້ອງເພິ່ນໄປເຮັດ ຈັກໄປວຽກໄປງານໄປຫຍັງຂອງເພິ່ນແຫຼະ ພີ່ນ້ອງເອີຍເນາະ ບໍ່ຄ່ອຍຢູ່ເຮືອນມື້ນີ້ເນາະ. ເປັນຈັ່ງໃດພໍ່ ຝົນຕົກຮຳຈັກເທື່ອແລ້ວນີ້ ເຮືອນນີ້? ບໍ່ ຮຳແລ້ວ. ຮະ? ດີແລ້ວ. ບໍ່ໄດ້ຮົ່ວບໍ່ບາດນີ້? ບໍ່ ບໍ່ໄດ້ຮົ່ວເລີຍ. ໂອ້ ຄັກບາດນີ້ເນາະ. ຄັກແລ້ວ. ຕາຍ ພີ່ນ້ອງເອີຍເນາະ. ໄດ້ນອນກໍຫຼັບແລ້ວ. ນອນກໍບໍ່ຕ້ອງຢ້ານຟ້າຢ້ານຝົນບາດນີ້ເນາະ. ເອົາ ພີ່ນ້ອງເອີຍ ດີອົກດີໃຈນຳເດີພໍ່ເດີ ໄດ້ເຮືອນງາມ ໄດ້ມຸງ ມຸງຫຼັງຄາດີບາດນີ້ ພີ່ນ້ອງເອີຍ. ບໍ່ມີບໍ່ ຮູຮົ່ວມີບໍ່? ບໍ່ມີບໍ່? ຄັນວ່າມີລະບອກເດີ ຊິໃຫ້ຊ່າງເພິ່ນມາອຸດໃຫ້ເນາະ ເພາະວ່າຊ່າງເພິ່ນຮັບປະກັນຢູ່ ພີ່ນ້ອງເອີຍ. ເພິ່ນວ່າຄັນມັນຮົ່ວມັນຫຍັງນະ ແມ່ນບອກວ່າຊັ້ນເນາະ ຊິອັນ ມາປ່ຽນເຫຼັກຕະປູ ຫຼືວ່າຕອກໃຫ້ໃໝ່ວ່າຊັ້ນ ພີ່ນ້ອງເອີຍເນາະ. ໂທ້ ໜຶ້ງກິນກັບຫຍັງມື້ແລງ? ບໍ່ມີແນວກິນເນາະ. ບໍ່ແມ່ນມັນໄຟໄໝ້ຫົວເຂົ່າແລ້ວໄປຈັກຂະໝິນແທ້ພໍ່? ໂທ້ ໜຶ້ງເຂົ້າຂາວຈັ້ວະບາດນີ້ ພີ່ນ້ອງເອີຍ. ມື້ອື່ນກິນ. ຮະ? ໜຶ້ງເພື່ອມື້ອື່ນເລີຍ. ເອົາ ພີ່ນ້ອງເນາະ ກະມາມື້ນີ້ກະຊິມາດຳເນີນການເລື່ອງອັນວ່າປ່ຽນໂຕນີ້ໃຫ້ອີກພໍ່ເອີຍເດີ. ດຽວມື້ນີ້ດຽວບ່າວຈັນຊິໂທສັ່ງໄມ້ຝາສະຫຼາກ່ອນ ພຸ້ນແຫຼະ ຂຶ້ນມາລອບໜ້າພຸ້ນແຫຼະ ຈັ່ງຊິໄດ້ໃຫ້ຊ່າງເພິ່ນມາປ່ຽນໃຫ້ເນາະ. ຮູ້ສຶກວ່າຍັງຂາດແຕ່ຄ່າຊ່າງເດີພີ່ນ້ອງເອີຍເນາະ. ໄມ້ຝາສະຫຼານີ້ອາດຊິພໍແລ້ວ ນຳບ່າວຈັນນີ້ມີຢູ່ 6 ລ້ານ ພີ່ນ້ອງເອີຍ ຕອນນີ້ເນາະ ຫຼືວ່າ 10,000 ບາດ ນຳບ່າວຈັນຕອນນີ້ພີ່ນ້ອງເນາະ. ມີຢູ່ 10,000 ບາດ ຈາກທາງພໍ່ໃຈດີ ເພິ່ນຢູ່ທາງພຸ້ນພີ່ນ້ອງເອີຍ ທາງຝັ່ງຕ່າງປະເທດເນາະ. ເພິ່ນວ່າບໍ່ຕ້ອງອອກນາມ ບໍ່ຕ້ອງອອກຊື່ອອກສຽງເດີວ່າຊັ້ນເນາະ. ບອກແຕ່ວ່າພໍ່ໃຈດີລະພໍ ພີ່ນ້ອງເອີຍເນາະ. ກໍຂອບພະຄຸນເພິ່ນຫຼາຍໆເນາະພໍ່ເນາະ ໂດຍ ທີ່ສ້າງເຮືອນສ້າງຊານໃຫ້ພໍ່ຕູ້ເພິ່ນໃນບັ້ນປາຍ ໄດ້ນອນແຈບນອນມ່ວນ ບໍ່ຕ້ອງຢ້ານຟ້າຢ້ານຝົນເນາະພໍ່ເນາະ. ດີໃຈບໍ່ພໍ່ ດີໃຈຢູ່ບໍ່? ດີໃຈຫຼາຍລູກເອີຍ ຂອບໃຈລູກຫຼານ. ໂອ້ຍເນາະ ຮອດມື້ ໃຈແຕ່ລູກຫຼານ ດີມີແຮງແລ້ວ ໄດ້ເຂົ້າໄດ້ນ້ຳກິນ ນອນອຸ່ນແລ້ວ. ພີ່ນ້ອງເອີຍເນາະ ເຮົາຍັງຊິມີມາຕົບແຕ່ງໃຫ້ງາມກວ່ານີ້ເນາະ. ສ່ຳນີ້ຍັງບໍ່ພໍພີ່ນ້ອງເອີຍ ຫຼັງຄາປ່ຽນໃຫ້ ແລ້ວກະມີຫ້ອງຢູ່ໃຕ້ລ່າງອີກ ໃຫ້ນ້ອງສອນເພິ່ນເອົາລູກເອົາເມຍມານອນນຳເນາະ. ໂດຍ ຄຳນ້ອງສອນເພິ່ນເອົາເມຍນີ້ ຊິມີເງິນແຕ່ງໃຫ້ເພິ່ນຢູ່ບໍ່ພໍ່? ນີ້ກໍງົງແຫຼະ ພໍ່ນີ້ຈັກຈະຫາແນວໃດຈັ່ງໄດ້ເງິນນີ້. ໃຫ້ລາວຫາແຕ່ງເອງເນາະ. ໃຫ້ລາວແຕ່ງ. ໄຮ່ນາຕາກ້າຮົ້ວສວນກະມີຫຼາຍຢູ່ບໍ່? ອັນສວນເຈົ້າເອງ ອັນດິນເຈົ້າເອງນີ້. ມີຢູ່ ແຕ່ກໍບໍ່ໄຫວເຮັດດຽວ ພໍ່ເຖົ້າແລ້ວ ເຮັດກໍບໍ່ໄຫວກັບມັນ. ໂອ້ຍ ຊ່ວຍມັນແຕ່ເຮັດກ້ວຍເດ້ ມື້ໜຶ່ງໄດ້ແຕ່ຫ້າຕົ້ນ ແບບເມື່ອຍ. ຖາມແດ່ພໍ່ ອັນຫຼາຍຄູ່ຫຼາຍຄົນກໍວ່າ ພໍ່ນີ້ລູກເມຍເສຍໄປແຕ່ດົນແລ້ວ ຄືບໍ່ເອົາເມຍວ່າຊັ້ນ. ເປັນຫຍັງກໍພໍ່ຄືບໍ່ເອົາ? ຍ້ອນຫຍັງ? ຍ້ອນເຮົາຮັກແພງລູກ ເຮົາຢ້ານລູກທຸກຍາກ ເຮົາຢູ່ຜູ້ດຽວກໍໄດ້ ເຮົາລ້ຽງລູກແຕ່ຍັງນ້ອຍ ອາຍຸແຕ່ 3 ຂວບ. ອໍ ເຖິງວ່າຢ້ານທຸກລູກ ອາຍຸແຕ່ 3 ປີເນາະ ເມຍເພິ່ນເສຍໄປນີ້ເນາະ. ມັນຍັງອາຍຸມັນ ໂອ້ຍ ຍິງກັນນີ້ນະ. ກອດຫົວເຂົ່າໜີຫາແມ່ມັນ ແມ່ມັນຕາຍແລ້ວ ພໍ່ແມ່ໄປໃສໂລດ. ນ້ອງສອນເພິ່ນຕັ້ງແຕ່ສ່ຳໃນຮູບຫັ້ນແຫຼະເນາະ. ໂອ້ຍ ຮູບມັນກໍໃຫຍ່ແຫຼະ ມັນຖ່າຍກັບເອີຍ. ໂອ້ ອັນນີ້ໃຫຍ່ແລ້ວບໍ່ອັນນະ? ໃຫຍ່ແລ້ວ. ໄດ້ນ້ອຍກວ່າຫັ້ນອີກເນາະ. ນ້ອຍ 3 ປີ 3 ປີກໍຊິນ້ອຍກວ່ານ້ອງເຊີໜ້ອຍໜຶ່ງ ພີ່ນ້ອງເອີຍເນາະ. ແຕ່ລະມື້ຖາມຫາແຕ່ແມ່. ໂອ້ຍເນາະ ພີ່ນ້ອງເນາະ. ນັ້ນຄິດລູກຢ້ານເອົາເມຍໃໝ່ມາຕາຍອີກ ຢ້ານເພິ່ນບໍ່ແພງລູກເນາະ. ຄືແມ່ມັນຕະກີ້ ເອົາມາຕີກໍຢ່າມັນ ແມ່ເຂົາ ແມ່ເຂົາ ແມ່ຕາຍ. ຜິດໄປເລື້ອຍໆ ແລ້ວຍາກ ໂອ້ຍ ຍາກ ຢາກເອົານັ້ນ. ມີຢູ່ບໍ່ຜູ້ມັກ ຜູ້ຮັກກະມີຢູ່ບໍ່? ມີຢູ່ ຄົນເຖົ້າຄົນໄປທາງກໍໄດ້ຢູ່. ແຕ່ວ່າຢູ່ແບບນີ້ດີກວ່າເນາະພໍ່ເນາະ. ຢູ່ສະບາຍ ບໍ່ຍາກ ບໍ່ຍາກວຽກຍາກງານອີກ. ເຮົາມີສ່ຳໃດກໍກິນ. ຄຳວ່າໄປເອົາເມຍນີ້ ຫ້ວຍ ໂອ້ຍ ຕ້ອງເຮັດຮົ້ວເຮັດສວນໄດ໋. ໂອ້ ຂຶ້ນພູຂຶ້ນຜາແລ້ວ ແຮງກໍແລ້ວລະ. ເອົາເມຍໜຸ່ມແຮງກໍຕາຍກັນນະ. ມັນກໍລຳບາກເວນ. ໂອ້ ພີ່ນ້ອງເອີຍເນາະ. ເອົາ ຂໍອະນຸຍາດຖາມເລື່ອງເກົ່າຄາວຫຼັງຂອງພໍ່ຕູ້ເພິ່ນແດ່ ພີ່ນ້ອງເອີຍເນາະ. ກໍອາດຊິເປັນຄວາມຮັກນັ້ນແຫຼະເນາະ ບໍ່ກ້າລົງເອີຍກັບຄົນອື່ນ. ຂໍໃຫ້ມີແຕ່ເມຍຄົນດຽວກໍພໍວ່າຊັ້ນ ພີ່ນ້ອງເອີຍເນາະ. ຢູ່ກັບລູກຊາຍນີ້ແຫຼະເນາະ ພໍ່ເນາະ. ໂດຍ. ເພິ່ນເອົາລູກເອົາເມຍມາ ແລ້ວກໍໃຫ້ລູກໃພ້ມາລ້ຽງບາດນີ້ເດີ. ໃຫ້ລູກ ຍັງນ້ອຍ ລູກຊາຍລ້ຽງໄດ້ຜູ້ດຽວເຮົານີ້ແຫຼະ ບໍ່ຕາຍດອກ. ມັນຫາຕັດກ້ວຍຕັດ ພີ່ນ້ອງ ໄດ້ໂລໜຶ່ງສອງໂລກໍເປັນແລ້ວ. ເອົາເນາະ ກະທາງບ່າວຈັນກະຊິສັ່ງໄມ້ຜາສະຫຼາມາກ່ອນຮອບນີ້ເນາະ. ໂດຍ. ມາລຸ້ນເບິ່ງວ່າ 10,000 ບາດນີ້ຊິໄດ້ຈັກແຜ່ນເນາະ. ແຜ່ນໜຶ່ງ 180 ບາດ ພີ່ນ້ອງເອີຍ ແຜ່ນໜຶ່ງ 180 ບາດ. ດຽວລົບຄູນຫານເບິ່ງກ່ອນ ພີ່ນ້ອງເອີຍ 10,000 ຊິໄດ້ຈັກແຜ່ນ. ຕາມບ່າວຈັນໄລ່ເບິ່ງນີ້ 55 ແຜ່ນເນາະ ນຳບ່າວຈັນເນາະ. ມື້ອື່ນຟັງເບິ່ງວ່າເພິ່ນຊິມາສົ່ງບໍ່. ດຽວບ່າວຈັນໂທຫາເພິ່ນກ່ອນເດີພໍ່ເດີ. ໂດຍ. ໂອເຄ ໜຶ້ງເຂົ້າ ຊ່ວຍເຂົ້າຊະບາດນີ້ພໍ່. ຊ່ວຍເບິ່ງຢູ່ຫັ້ນ ມັນສຸກຢູ່ເດ້ຫັ້ນ ພີ່ນ້ອງເອີຍ. ໃຫ້ມັນສຸກ ໃຫ້ເພິ່ນສຸກຄັກກ່ອນບໍ່? ເອົາເນາະ. ໂອເຄ ພີ່ນ້ອງເອີຍ ແມ່ເສຍຕັ້ງແຕ່ 3 ປີເນາະ ນ້ອງເພິ່ນ. ແລ້ວກະທາງຜູ້ເປັນພໍ່ກະບໍ່ກ້າລົງເອີຍກັບຜູ້ໃດເລີຍ ພີ່ນ້ອງເອີຍເນາະ ຍ້ອນວ່າຢ້ານລູກຢ້ານເມຍໃໝ່ບໍ່ຮັກບໍ່ແພງລູກວ່າຊັ້ນ ພີ່ນ້ອງເອີຍເນາະ. ກະເອົາ ຢູ່ກັບລູກນີ້ແຫຼະ ພີ່ນ້ອງເອີຍ. ໂອ້ ເນາະ ງາມເດ້ບາດຫຼັງຄາ ພີ່ນ້ອງ ຟ້າຝົນຕົກ ມື້ວ່າຈັນກັບບ້ານເມືອມື້ກ່ອນນັ້ນ ພີ່ນ້ອງເອີຍ ນ້ອງສອນເພິ່ນບອກວ່າຝົນຕົກເນາະ ແຮງວ່າຊັ້ນ ແຕ່ກະບໍ່ຮົ່ວເນາະ. ແໜ້ນໜາດີບາດນີ້ເນາະ ບໍ່ມີຮອດຮູຮົ່ວວ່າຊັ້ນ ພີ່ນ້ອງເອີຍ. ນີ້ ໂອ້ ນີ້ສັງກະສີເຫຼືອແຜ່ນໜຶ່ງເນາະ ເພິ່ນເຮັດຫາງລິນ ໂຕ່ງຊາຍຄາໄວ້ໃຊ້ເນາະ ໄວ້ລ້າງຖ້ວຍລ້າງບ່ວງ ສຳລັບນ້ອງສອນ ພີ່ນ້ອງເອີຍ. ໂອ້ ໃຜເຮັດພໍ່ ຕູ້ພໍ່ບໍ່ເຮັດ ອັນຫາງລິນນີ້? ໂອ້ ເຈົ້າບໍ່ເຮັດ ບໍ່ສອນບໍ່? ໂອ້ ນ້ອງສອນເພິ່ນເຮັດເດ້ ພີ່ນ້ອງເອີຍ ນີ້ເນາະ. ໂອ້ ລາວກໍມີຫົວຄິດປະດິດສ້າງຢູ່ເດ້ ນ້ອງເພິ່ນກໍໄດ້ ເຮັດອັນຊາຍຄາຫາງລິນໃຊ້ເອງກໍຍັງໄດ້ເນາະ. ໂອ້ ພໍເອົາເມຍແລ້ວຊະ ພີ່ນ້ອງເອີຍ ແຕ່ວ່ານ້ອງເພິ່ນຍັງບໍ່ກ້າເອົາເນາະ ມັນບໍ່ມີເງິນແຕ່ງ ລາວວ່າ ພີ່ນ້ອງເອີຍເນາະ. ບໍ່ມີເງິນແຕ່ງເພິ່ນ ບໍ່ແມ່ນຖືກໄດ໋ ພີ່ນ້ອງເອີຍ ຄູ່ມື້ນີ້ເນາະ ມີຄຳອີກ ແລ້ວກະງົວ ໝູ ໄກ່ ແບ້ ເງິນນີ້ກໍລະດັບ 20 ກວ່າລ້ານພຸ້ນແຫຼະ ພີ່ນ້ອງເອີຍເນາະ. ໂອ້ ກໍຕີໆໄປແລ້ວຫຼັກແສນບາດນະ ພີ່ນ້ອງເອີຍ. ຄຳຊິເອົາລູກເອົາເມຍນີ້ເນາະ ກໍຂະມັງແຫຼະ ທາງຕູ້ພໍ່ເພິ່ນກໍໄດ້ເນາະ. ເອົາ ພີ່ນ້ອງເອີຍ ໂທຫາທາງອັນນັ້ນເພິ່ນກ່ອນ ບາດນີ້ເພິ່ນຊິຮັບສາຍຫຼືບໍ່ ຈັ່ງໃດກໍຕິດຕາມເບິ່ງເນາະ. ມາ ພີ່ນ້ອງເອີຍ ກະທາງບ່າວຈັນກະຂະມັງແລ້ວ ພີ່ນ້ອງເອີຍເນາະ. ທາງນີ້ກະວຽກ ທາງນັ້ນກະວຽກ ມື້ອື່ນມື້ຮືນີ້ໝູ່ ເພາະວ່າຊິເດີນທາງເນາະ. ແຕ່ວ່າທາງບ່າວຈັນປຶກສາທາງໝູ່ເພື່ອນແລ້ວ ພີ່ນ້ອງເອີຍເນາະ ທາງບ່າວດີນີ້ກໍຄືຊິບໍ່ໄດ້ໄປວ່າຊັ້ນ ພີ່ນ້ອງ. ບ່າວຊຽງກໍເຈັບຫົວເຂົ່າ ກະຈັກຊິວ່າຈັ່ງໃດ ພີ່ນ້ອງເອີຍ ຢ້ານບໍ່ໄດ້ໄປນຳບ່າວຕຽງຊ້ຳບໍ່ຈັກແຫຼະເນາະ. ໜຶ່ງມານີ້ກະບໍ່ມີຜູ້ສົ່ງເຂົ້າສົ່ງນ້ຳພໍເນາະ ເພາະວ່າທາງບ່າວບຸນເພິ່ນກັບນ້ອງສາວກະດຳນາ ພີ່ນ້ອງ ຍັງບໍ່ແລ້ວເນາະ ຍາກວຽກຢູ່. ຈັກຊິເຮັດຈັ່ງໃດ ດຽວກະຊິປຶກສາທາງບ່າວຕຽງເພິ່ນຕື່ມເນາະ ເລື່ອງເດີນທາງ ກະອາດຊິເປັນວຽກທີ່ບໍ່ໄດ້ສຳຄັນປານໃດ ພີ່ນ້ອງເອີຍ ຂຶ້ນໄປຮອບນີ້ ເພາະວ່າມັນກະບໍ່ໄດ້ມີຈຸດໝາຍປາຍທາງເນາະ. ຂຶ້ນໄປພຸ້ນແຫຼະ ຫາເບິ່ງທີ່ໃໝ່ໆ ວ່າຊັ້ນຊະ ທາງບ່າວຕຽງເພິ່ນແຈ້ງມາ ໄປຢ້ຽມໄປຢາມ ໄປເບິ່ງເຂດທາງນັ້ນເບິ່ງ ປ່ຽນແຂວງເບິ່ງວ່າຊັ້ນ ພີ່ນ້ອງເອີຍເນາະ. ແລ້ວກະເວົ້າເຖິງເລື່ອງງົບປະມານໃນການເດີນທາງນີ້ແຫຼະ ພີ່ນ້ອງເອີຍເນາະ ນ້ຳເມືອກນ້ຳມັນ ຄ່າຢູ່ຄ່າກິນເນາະ ແລ້ວກະຂຶ້ນໄປນີ້ມັນກໍຕ້ອງໃຊ້ໄລຍະເວລາດົນ ຫຼັກ 10 ມື້ ຫຼືວ່າ 15 ມື້ຂຶ້ນໄປພຸ້ນແຫຼະເນາະ ຈັ່ງຊິໄດ້ອັນວ່າຂຶ້ນໄປຫັ້ນນະ. ມັນຕ້ອງຂະໜາດ ມັນຫຼາຍມື້ຂະໜາດນັ້ນນີ້ ບ່າວຈັນກໍບໍ່ຢາກຫ່າງຫາຍໄປດົນເນາະ ພີ່ນ້ອງເອີຍ ເພາະວ່າເຂົ້ານ້ຳຊຳປາ ທາງຕູ້ພໍ່ເພິ່ນກໍສຸຂະພາບບໍ່ຄ່ອຍດີ ພີ່ນ້ອງເອີຍ ຄຽດ ຕູ້ພໍ່ເພິ່ນກໍໄດ້ ແລ້ວກໍເປັນຕຸ່ມເນາະ ເພາະວ່າມັນຢູ່ຫຼາຍຄົນ ເປັນຕຸ່ມ ເປັນຂີ້ຫິດ ພີ່ນ້ອງເອີຍ. ບ່າວຈັນກໍຕ້ອງ ວັນຄານນີ້ ບ່າວຈັນກໍຊິໄປຢ້ຽມອີກເນາະ ໄປເບິ່ງອາການເພິ່ນອີກກ່ອນ ເພາະວ່າເພິ່ນຢູ່ຫຼາຍຄົນ ຫ້ອງກັກຂັງນະ ມັນເຊື້ອໂລກຫຼາຍເນາະ. ກະຈັກຊິເຮັດຈັ່ງໃດ ພີ່ນ້ອງເອີຍເນາະ. ມີແຕ່ເບິ່ງແຍງເພິ່ນໄປນີ້ແຫຼະ ບ່າວຈັນກໍໄດ້ເນາະ ກະສົ່ງເຂົ້າສົ່ງນ້ຳ ສົ່ງຫືດສົ່ງຢາໃຫ້ເພິ່ນກ່ອນເນາະ. ເອົາ ຈັ່ງໃດກໍດຽວຊິປຶກສາທາງບ່າວຕຽງເພິ່ນຕື່ມເລື່ອງເດີນທາງເດີພີ່ນ້ອງເນາະ. ຢ້ານ 50-50 ຢູ່ພີ່ນ້ອງເອີຍເນາະ ບາງເທື່ອກໍຊິບໍ່ໄດ້ໄປ ຖ້າມັນວຽກຈຳເປັນກວ່ານີ້ກ່ອນຈັ່ງຊິໄປ ພີ່ນ້ອງເອີຍ ບາງເທື່ອກໍໄດ້. ກ່ອນອື່ນເຮົາມາໂທຫາທາງເອື້ອຍເພິ່ນກ່ອນ ພີ່ນ້ອງເອີຍ ເພິ່ນຊິຮັບບໍ່ເນາະ ເນາະ ໄມ້ຜາສະຫຼາ. ໂດຍ ສະບາຍດີ. ໂດຍ. ອັນເອື້ອຍ ອັນມີໄມ້ເຊີລາຢູ່ບໍ່ຮ້ານເອື້ອຍ? ໄດ້ຢູ່. ອໍ ສີ ມີສີຫຍັງແດ່ເອື້ອຍ? ສີແດງເຊີຣີ ມົງຄຸດ ແລ້ວກະຊ້າງທອງ ແລ້ວກະເຕົ່າພິລາບ ແລ້ວກະຟ້າບໍ? ໂອ້ ມີສາມສີ່ສີ ຫ້າສີເນາະ. ເຈົ້າ. ເຮົາວ່າຢາກໄດ້ສີເປືອກມັງຄຸດຫັ້ນນະເຈົ້າ ແດງ ແດງເຂັ້ມຫັ້ນນະ. ເອົາຈັກແຜ່ນ? ປະມານ 55 ແຜ່ນເອື້ອຍ ໄດ້ບໍ່? ໄດ້ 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 ມີເລີຍຢູ່ຮ້ານ. ມີຢູ່ຮ້ານເລີຍບໍ່? ໂອ້ ໂດຍ ອັນມາສົ່ງຢູ່ບໍ່ເອື້ອຍ? ຢູ່ພີ້ແຫຼະເນາະ ຢູ່ບ້ານສະແລວ ຢູ່ບ້ານດົງພີ້ນະ. ສະແລວເນາະ. ຢູ່ບ້ານດົງ ດົງສະຫວັນ. ດົງສະຫວັນ ຮອດດົງສະຫວັນເລີຍບໍ່? ທາງໃຫຍ່ເລີຍບໍ່? ແມ່ນ ຢູ່ຮິມທາງເລີຍ ບໍ່ໄດ້ແວະທາງໃດເນາະ. ບ້ານສະແລວ ດຽວຖາມອ້າຍເພິ່ນກ່ອນເດີ 50 ແຜ່ນບໍ່? 55 ເນາະ. 15 ເນາະ. ແມ່ນ ຊິເອົາຢ່າງອື່ນແດ່ບໍ່? ກະຢ່າງດຽວນີ້ແຫຼະເອື້ອຍ. ເຈົ້າ ເຈົ້າ ດຽວຖາມອ້າຍເພິ່ນກ່ອນ ເພິ່ນຮູ້ທາງ ເອື້ອຍບໍ່ຮູ້ປານໃດ. ມື້ອື່ນ ມີແຕ່ຄຳນັ້ນກະມື້ອື່ນພຸ້ນແຫຼະ ຈັ່ງອັນນັດສົ່ງກັນ ເພາະວ່າມື້ນີ້ ເຈົ້າ ມື້ນີ້ຄືຊິຄ່ຳ. ໂດຍ ໂດຍ ໂອເຄ ເອື້ອຍມາສົ່ງໃຫ້ນີ້ເດີ. ໄດ້ ໄດ້. ໂດຍ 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 ພີ່ນ້ອງເອີຍເນາະ ກະເປັນຮ້ານຊື້ປະຈຳນຳເພິ່ນເນາະ ກະເພິ່ນວ່າມີສີໄມ້ສັກທອງ ສີຄຣີມ ສີເທົາ ແລ້ວກະສີແດງເປືອກມັງຄຸດນີ້ ແລ້ວກະແດງເຂັ້ມເນາະ. ເຮົາໄດ້ອັນວ່າສັ່ງແດງເຂັ້ມ ແລ້ວກະຢາກໃຫ້ມັນອັນດຽວກັນຫັ້ນແຫຼະ ວ່າຊັ້ນຊະ ພີ່ນ້ອງເອີຍເນາະ ມັນຈັ່ງງາມ. ເອົາ ມື້ນີ້ທຳການສັ່ງໄມ້ໃຫ້ເພິ່ນກ່ອນເນາະ ມື້ອື່ນຈັ່ງມາເບິ່ງມາຊົມນຳກັນ ພີ່ນ້ອງເອີຍເນາະ. ມີແຕ່ວ່າບອກນ້ອງສອນຢູ່ເຮືອນເດີພໍ່ເດີ ມື້ອື່ນເດີ ເພາະວ່າມື້ອື່ນພວກລູກຊິໃຫ້ອັນລົດເພິ່ນມາຫາມມື້ນີ້ລົງຈາກລົດຊ່ອຍນຳກັນມື້ອື່ນເນາະ. 55 ແຜ່ນກະຊິຢູ່ປະມານເທົ່າໃດ 21 ຕັບເນາະ ແມ່ນບໍ່? ເພາະວ່າຕັບໜຶ່ງຫ້າແຜ່ນ ແມ່ນບໍ່? ເອົາລອງເບິ່ງພີ່ນ້ອງເອີຍ 26 ກັບ 25 ເພາະວ່າຕັບໜຶ່ງມີຫ້າແຜ່ນ. ເອົາ 55 ໄດ້ບໍ່? 55 ແຜ່ນ. 35 ເກືອບ 35 ກັບ 25 ແລ້ວ. ເອົາລອງເບິ່ງເນາະ ກໍຫຼາຍເຕີບຢູ່ ພໍດີເບິດງົບນຳບ່າວຈັນ ພີ່ນ້ອງເອີຍເນາະ ກະນຳບ່າວບຸນເພິ່ນບາດນີ້ ບ່າວບຸນບ້ານ ບ່າວບຸນສາລະວັນ ເພິ່ນກໍວ່າມີຄືກັນ. ຫຼັກໆແລ້ວເຮືອນຫຼັງນີ້ທາງຊ່າງເພິ່ນບອກວ່າປະມານ 70 ແຜ່ນເນາະ 70 ແຜ່ນໜ້າຊິພໍ ເພາະວ່າເຮົາຕ້ອງໃສ່ວົງກົບນຳ ວົງກົບໜຶ່ງ ສອງ ສາມ ປ່ອງຢ້ຽມສາມ ແລ້ວກໍປ່ອງປະຕູໃຫຍ່ໃຫ້ເພິ່ນໜຶ່ງ ເປັນສີ່ວົງ. ທາງນັ້ນເດ້ ທາງລົງເດ້. ຮະ? ທາງລົງຫັ້ນນະ ເອົາບໍ່? ແນວໃດ? ລົງເຮືອນໃຫຍ່ເດ້. ບໍ່ໄດ້ລົງນະ ບໍ່ໄດ້ ອັດເລີຍໂຕນະ. ອັດເລີຍບໍ່? ແມ່ນ ອັດເລີຍ ບໍ່ໄດ້ໃຫ້ລົງທາງນັ້ນໄດ໋ ພີ່ນ້ອງເອີຍເນາະ ເພາະວ່າໃຫ້ເພິ່ນຍ່າງລົງອັນນີ້ເອົາ ອັດເຕັມເລີຍທາງນັ້ນ ມີແຕ່ໃສ່ຕາມທີ່ບ່າວຈັນບອກນີ້ ແລ້ວກະຂາດຄ່າຊ່າງບາດນີ້ ພີ່ນ້ອງເອີຍ. ຍັງຄ່າຊ່າງ ຄ່າຊ່າງກະຈັກເພິ່ນຊິເອົາເທົ່າໃດໂຕນີ້ເນາະ ດຽວບ່າວຈັນຊິຖາມທາງຊ່າງເພິ່ນຕື່ມ ເມື່ອອຸປະກອນຫຍັງມາຄົບກ່ອນເນາະ ກະຄືຊິບໍ່ແພງດອກວ່າຊັ້ນຊະ ຄ່າຊ່າງກໍໄດ້ ເຮັດທັງມ້າງທັງຫຍັງນີ້ກໍປະມານມື້ສອງມື້ກໍແລ້ວດອກເນາະ ຕີໄປສາມມື້ນະ ເພື່ອຕອກໄມ້ເຊັນໄມ້ຫຍັງມັນໃໝ່ອີກເນາະ ໂຕນີ້. ເອົາ ພີ່ນ້ອງເອີຍເນາະ ກະກ່ອນອື່ນເລີຍ ພີ່ນ້ອງເອີຍ ທາງບ່າວຈັນຕ້ອງຂໍຂອບມຸກຂອບໃຈທາງພໍ່ໃຈດີເດີເນາະ ທີ່ມອບໝາຍທາງບ່າວຈັນເປັນສະພານບຸນໃຫ້ ເພິ່ນວ່າຢາກຊ່ອຍນ້ອງສອນໃຫ້ມີເຮືອນງາມວ່າຊັ້ນ ພີ່ນ້ອງເອີຍເນາະ. ມື້ນີ້ທາງບ່າວຈັນມາແຈ້ງເພິ່ນສ່ຳນີ້ກ່ອນ ພີ່ນ້ອງເອີຍເນາະ. ນີ້ເດ້ ເອື້ອຍເພິ່ນສົ່ງມາ. ເຈົ້າ ນ້ອງຍັງເດີ ມື້ອື່ນໄປສົ່ງໃຫ້ ແຕ່ຈັກໂມງແລ້ວບອກເລີຍ. ໂດຍເອື້ອຍ ໂດຍ ກໍປະມານ 9 ໂມງ 10 ໂມງພຸ້ນແຫຼະເນາະ ເພື່ອຕື່ນຈາກນອນ ປະມານນັ້ນໄດ້ຢູ່ເນາະເອື້ອຍເນາະ. ເຈີກັນເດີມື້ອື່ນເດີ. ສົ່ງ QR ມາໃຫ້ເຮົານຳເດີ ເພາະວ່າເຮົາຊິໄດ້ໂອນເອົາ. ໂດຍ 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 ຂອບໃຈຫຼາຍໆເດີເດີ ເອົາສີແດງເຂັ້ມເດີ ເປືອກມັງຄຸດ. ອ່ະເນາະ ໂອເຄ 10 ໂມງມື້ອື່ນເຊົ້າເຈີກັນ ພີ່ນ້ອງເອີຍເນາະ. ປາໂຕ ໄປ ມາຮອບນີ້ກໍຊິຈັດສັນວຽກງານໃຫ້ມັນແລ້ວຕາມຂັ້ນຕອນ ພີ່ນ້ອງເອີຍເນາະ ເພາະວ່າໜຶ່ງມາກະຊິໄດ້ກັບເມືອຢ້ຽມເມືອຢາມ ກໍໄຄຢູ່ເຮົາມາໃກ້ເນາະ ແລ້ວກໍແລ່ນເມືອແລ່ນມາງ່າຍແດ່ ຖ້າໄດ້ໄປພຸ້ນແລ້ວ ໂອ້ ຍາກເດ້ພີ່ນ້ອງເອີຍເນາະ ຂຶ້ນໄປເພື່ອຊິໄດ້ລົງມາປະມານເກືອບເປັນເຄິ່ງເດືອນວ່າຊັ້ນຊະເນາະ. ເອົ້າ ໂອເຄ ທາງບ່າວເຜິ້ງ ນ້ອງຊາຍເຈົ້າກໍບໍ່ຢູ່ຊ້ຳ ໂອ້ຍ ຕາຍ ມາບໍ່ພໍ້ລາວຊ້ຳມື້ນີ້ພີ່ນ້ອງເອີຍເນາະ. ໂຕ ອັນດິນຊາຍນີ້ໃຫ້ເພິ່ນຕ້ອມໄວ້ເດີ ອັນພໍ່ເດີ ເດັກນ້ອຍຢຽບ ຕ້ອມໄວ້ ມັນເອົາອັນໄມ້ມາຂັງໄວ້ນີ້ ມັນຊິເຈີນໄປເສຍດາຍເດ້ພີ່ນ້ອງເອີຍ. ເອົາຕ້ອມຂຶ້ນແລ້ວເອົາໄມ້ມາຕອກຂັງໄວ້ເນາະ ເພາະວ່າເພື່ອເທຢ່າງອື່ນອີກເນາະ ຫ້ອງນົງຫ້ອງນ້ຳ ໂອ້ ຈຳເປັນເດ້ພີ່ນ້ອງເອີຍ ບໍ່ແມ່ນຖືກໆເດ້. ໂທ້ ເອົ້າ ໂອເຄ ສຳລັບມື້ນີ້ທາງບ່າວຈັນກະສັ່ງໄມ້ຝາເຊື້ອລາໃຫ້ນ້ອງເພິ່ນສ່ຳນີ້ກ່ອນເນາະ ມື້ອື່ນເຈີກັນພີ່ນ້ອງເອີຍເນາະ ປະມານ 10 ໂມງເຊົ້າເດີພີ່ນ້ອງເນາະ ພໍ້ກັນຢູ່ເຮືອນຂອງນ້ອງສອນພີ່ນ້ອງເອີຍເນາະ. ເອົ້າ ມື້ນີ້ຂອບມຸກຂອບໃຈຫຼາຍໆ ຂອບບຸນຂອບຄຸນທີ່ເຂົ້າເບິ່ງເຂົ້າຊົມພີ່ນ້ອງເອີຍເນາະ. ກໍຂຶ້ນມາຮອດທາງພວກເຮົາກໍໄດ້ ເອົາ ໄປເບິ່ງໄປຊົມກັນອີກຄລິບໜ້າ ບ່າວຈັນຊິໄປພົບໄປພໍ້ຫຍັງນັ້ນ ຕິດຕາມເບິ່ງເນາະນຳກັນ. ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເດີ ເຈີກັນໃໝ່ເນາະ.